ວັນທີ 27 ພະຈິກ 2025 ຫ້ອງການສຶກສາທິການ ແລະ ກິລາ ແຈ້ງທຶນການສຶກສາຂອງພະແນກສຶກສາແຂວງຍຸນນານ ສປ ຈີນ ສຳລັບສົກຮຽນ 2026-2027 ວ່າ ພະແນກສຶກສາແຂວງຍຸນນານ ສປ ຈີນ ມອບທຶນການສຶກສາແກ່ພົນລະເມືອງລາວ ຜູ້ທີ່ມີຄວາມສົນໃຈໄປສຶກສາຕໍ່ໃນ ສປ ຈີນ ໃນລະດັບປະລິນຍາຕີຈຳນວນ 10 ທຶນ, ຫຼັກສູດການຮຽນເປັນພາສາຈີນ, ສາຂາວິຊາຮຽນ ສາມາດເຂົ້າເບິ່ງຕາມເວັບໄຊຂອງມະຫາວິທະຍາໄລແຫ່ງຕ່າງໆ ພາຍໃນແຂວງຍຸນນານ. ເງື່ອນໄຂຜູ້ສະໝັກ: ໜຶ່ງ ຕ້ອງເປັນພົນລະເມືອງລາວ, ຖືສັນຊາດລາວ, ມີສຸຂະພາບທາງກາຍ ແລະ ຈິດໃຈແຂງແຮງດີ. ສອງ ອາຍຸລະຫວ່າງ 18 ຫາ 25 ປີ. ສາມ ມີໃບຢັ້ງຢືນຜົນການສອບເສັງລະດັບພາສາຈີນ HSK ລະດັບ 3 ຂຶ້ນໄປ. ສີ່ ສຳເນົາໃບປະກາສະນີຍະບັດ ແລະ ໃບຄະແນນ ມ.7 ສຳລັບນັກສຶກສາທີ່ກຳລັງຮຽນຊັ້ນ ມ.7 ແມ່ນໃຫ້ເອົາໃບຢັ້ງຢືນການເປັນນັກສຶກສາ ແລະ ຜົນການຮຽນພາກຮຽນ 1 ຂອງຊັ້ນ ມ.7. ຫ້າ ຜູ້ສະໝັກຕ້ອງມີໃບຢັ້ງຢືນຜົນການສອບເສັງ China Scholarship Competency Assessment ຫຼື CSCA. ນັກຮຽນສາມາດລົງທະບຽນສອບເສັງໄດ້ທີ່ເວັບໄຊ www.csca.cn. ການສອບເສັງແມ່ນເສັງຜ່ານລະບົບອອນລາຍ, ເຊິ່ງຈະຈັດຂຶ້ນໃນວັນທີ 21 ທັນວາ 2025. ພາຍຫຼັງການສອບເສັງ CSCA ແຈ້ງຜົນຄະແນນ, ໃຫ້ຜູ້ສະໝັກພິມໃບຢັ້ງຢືນການສອບເສັງດັ່ງກ່າວຄັດຕິດມາພ້ອມ. ນະໂຍບາຍທີ່ຈະໄດ້ຮັບ: ຄ່າຮຽນ, ຄ່າທີ່ພັກ ແລະ ເບ້ຍລ້ຽງປະຈຳເດືອນ. ວິທີສະໝັກ: ກະລຸນາພົວພັນເອົາແບບຟອມສະໝັກທຶນທີ່ຫ້ອງ 105 ຫຼື ສາມາດດາວໂຫຼດທີ່ເວັບໄຊຂອງກົມກິດຈະການນັກສຶກສາຂ້າງເທິງນີ້. ພາຍຫຼັງປະກອບເອກະສານສຳເລັດແລ້ວ, ໃຫ້ສົ່ງມາຍັງພະແນກຄຸ້ມຄອງທຶນການສຶກສາ ແລະ ນັກສຶກສາ ຫ້ອງ 107 ແລະ 108 ຊັ້ນ 1 ຂອງອາຄານສີ່ຊັ້ນ ເຂດສະໜາມກິລາເຈົ້າອະນຸວົງ, ກົມກິດຈະການນັກສຶກສາ, ກະຊວງສຶກສາທິການ ແລະ ກິລາ. ມື້ປິດຮັບສະໝັກ ວັນພະຫັດ ວັນທີ 25 ທັນວາ 2025.